ພ້ອມຈຳໜ່າຍແລ້ວເດ້ບັດນີ້. ຄັດກຽມສົ່ງລູກຄ້າ ກຽມຄັດກຽມສົ່ງລູກຄ້າແລ້ວ ເສັ້ນທາງນີ້. ໂອ້ ໂຕນີ້ຕ່າງໝູ່ຂະໜາດສີທອງ. ປາກຊັນ ສົ່ງອຸດົມໄຊ ແລ້ວກໍປາກຊັນ. ວ່າອີກສອງສາມມື້ນີ້ແພັກ ແລ້ວກໍຝາກໄປຫາອຸດົມໄຊເນາະ ແລ້ວກໍສົ່ງໃຫ້ໃສ ບໍລິຄຳໄຊ ປາກຊັນ ບໍລິຄຳໄຊ ແລ້ວກໍນາຫີນ ຢູ່ນາຫີນຈຳນວນໜຶ່ງເນາະ ທີ່ເຂົາເຈົ້າ ລູກຄ້າຕິດຕໍ່ມາຈຳໜ່າຍ ຂໍຊື້ແລ້ວໂຕນີ້ເນາະ. ແລ້ວຍັງຢູ່ນະຄອນຫຼວງວຽງຈັນນີ້ເນາະ. ນະຄອນຫຼວງວຽງຈັນສົ່ງຟຣີເດີປະກອນ. ມາເຫັນມັນຕົກມັນກະລີ ສຽງກົບມັນຊົນແລ້ວນະ ບໍ່ສູ້ ມັນບໍ່ຄ່ອຍສູ້ແສງ. ນີ້ກໍຄືກັນເລີຍ ເປັນສຽງກົບນີ້ແລ່ນເລີຍ. ເຫັນປຶບມັນຢຸດ ຈັງຫວະ ຖ້າວ່າແຊງໃຫ້ປຶບແລ້ວມັນຫຼົບໂລດ ບໍ່ຄ່ອຍສູ້ເດ້. ນີ້ ໂຕນີ້ໄປແລ້ວ ເລີ່ມໄປແລ້ວ ໂຕນີ້ເຂົ້າຫາໄປແລ້ວ. ໂຕນີ້ໃຫຍ່ກວ່າເພິ່ນ. ໂອກາດທີ່ເຫັນເພິ່ນກໍຢູ່ຍາມມື້ຄືນນີ້ແຫຼະ ເພິ່ນອອກກິນເຫຍື່ອໃນຊ່ວງ 6 ໂມງ 7 ໂມງແລງມາ ແຕ່ວ່າດຽວນີ້ກໍບໍ່ເຫັນແລ້ວ. ມື້ເວັນນີ້ແຮ່ງຍາກ ຊອກຍາກ ມື້ເວັນ ຊົນເບິດ ເຂົ້າໃນທໍ່ ເຂົ້າໃນກ້ອງດິນຈີ່. ມັນຫຼົບ ບໍ່ສູ້ ບໍ່ຄ່ອຍສູ້. ເປັນດາກ ບໍ່ເຫັນເຫຼັ້ນແສງ ແລ້ວມັນຢູ່ຈຶກໂລດ. ຕົວໃຫຍ່ຂຶ້ນມາປຶບ ຖອຍເລີຍ.